ໃນເຊົ້າວັນຫຼັງຝົນໜາ, ເມືອງວຽງຈັນຖືກຂຸດດ້ວຍລົມໜາວ ແລະ ຟ້າຄື້ນມົນກອງມົນໜາວ. ສົມບັດ ພົມມະຊາກ ນັບເປັນຄົນຂອງພວກເຂົາ, ແຕ່ຫຼາຍປີຜ່ານໄປ, ເຮັດໃຫ້ຄວາມເສຍຫາຍກັບການສູນເສຍຍັງຢູ່ໃນຫົວໃຈ. ມື້ນີ້, ພາຍໃນມື້ຄືນມີຄວາມຈັງຂອງສົມບັດ, ເຂົາຈັດການລົດສີດຳເຂົ້າໄປໃນວັນທີ່ເຂົາຄິດວ່າຄວາມສູນເສຍໄດ້ສິ້ນສຸດກ່ອນແລ້ວ. ມື້ນີ້, ເຂົານຳດອກບົວສີຂາວມາຢູ່ສູ່ສະສົມສົມຂອງນາລີ ວົງຊາຍພໍໃຈຕົກຕົນລະບົບ. ທຳມະຊາດປິດຮັບຄວາມເສຍຫາຍ ແລະ ຄວາມສົມບູນຂອງຄວາມຈິງໃນຄວາມຈືນຂອງພວກເຂົາ. ເມືອງຫຼົງຜ່ານທາງສະຫວ່າງໜ້າເມືອງ, ສົມບັດເຂົ້າໄປໃນສະສົມສົມຂອງພື້ນດິນມົນ, ສັງເກດພື້ນດິນທີ່ຈົບຢູ່ແນວໜ້າ, ເຄື່ອງບິດດອກບົວຂາວທີ່ພາຍໃນມື. ຄວາມຊຶ້ງຊານ ແລະ ຄວາມເສຍຫາຍທີ່ຝັງຢູ່ໃນຫົວໃຈຂອງເຂົາ ກໍຄືກັນກັບຄວາມຢຸດຢຸດຂອງພື້ນດິນ. ພາຍໃນຫົວໃຈ, ຊື່ນາລີ ແລະ ຄວາມຮັກຂອງມື້ວານທີ່ຜ່ານມາຖືກໜັກຢູ່ໃນຄວາມຈືນ. ເມືອງສົມບັດວາງດອກບົວເທິງສູນ, ປາຍມື້ນີ້ມື້ໜຶ່ງທີ່ພື້ນດິນຖືກຈັດການເພື່ອຄວາມສະອາດ. ແຕ່ໜ່ວຍວັນນັ້ນ, ສົມບັດກ້າວກັບຮູ້ສຶກຄວາມສົນໃຈບໍ່ຄາດຄິດ. ຂະໜາດນັ້ນ, ບັງໃຈເຮັດໃຫ້ພົບເຫັນເດັກນ້ອຍສອງຄົນຢູ່ໜ້າສູນຂອງນາລີ ກຳລັງຮ້ອງເສົ້າຢ່າງອ່ອນໂອນ. ເດັກນ້ອຍສອງຄົນນັ້ນແມ່ນພາຍໃນຂະໜາດປະມານ 6 ປີ. ເດັກສາວໄມ້ ແລະ ເດັກຊາຍຄຳຕ້ອງການກະທຳເອົາມື້ວານທີ່ຫຼາຍ. ເດັກຊາຍພະຍາຍາມທຳຕົວໃຫ້ແຂງແດນ ແຕ່ໜ່ວຍປົກກະຕິກໍກຳລັງສຸດທ້າຍ. ໃນຄວາມປະທານທາງອາກາດ, ສົມບັດຮູ້ສຶກໃຈກັບຄວາມອາດສົມຜົນ. ເຊິ່ງຊື່ນໄມ້ ແລະ ຄຳຄືຊື່ນທີ່ພວກເຂົາ ແລະ ນາລີໄດ້ເຄີຍຄິດເພື່ອສົ່ງໃຫ້ລູກຂອງພວກເຂົາ. ຈາກນັ້ນ, ຜູ້ຍິງຄົບຄົວລາລິດາປາກຈາກຫຼັງ, ຖືກສະແດງຄວາມກັງວົນ ແລະ ຄວາມຮັກຄວາມປົກປ້ອງຕໍ່ເດັກນ້ອຍ. ສົມບັດຢຸດຍິງ, ຄວາມຮູ້ສຶກສຸກດ້ວຍຄວາມຫາຍສົມຜັດຜົນກັບຄວາມສົມຜົນຂອງຄວາມຈິງ. ຄວາມສູນເສຍຍາວປີຖືກປະກອບກັບຄວາມຫາຍສົມຜັດ, ແຕ່ສົມບັດກໍມີຄວາມຫາຍໃນແສງຄວາມຫວັງ. ໃນຄືນນັ້ນ, ສົມບັດບໍ່ສາມາດນອນໄດ້. ພາຍໃນຫົວໃຈຂອງເຂົາ, ຮູບແບບຂອງນາລີ ແລະ ສອງເດັກນ້ອຍຍັງຕິດຢູ່. ພວກເຂົາຍັງມີສິດທິໃນຄວາມຫວັງ, ແຕ່ຄວາມຈິງທີ່ກໍເຮັດໃຫ້ຫົວໃຈຂອງເຂົາໜາວ ແລະ ປົນປັນ. ເຊົ້າໜຶ່ງຫຼັງຈາກພົບເດັກນ້ອຍທີ່ສູນມື້ວານ, ສົມບັດ ພົມມະຊາກ ເຂົ້າສູ່ຄວາມຄິດເຫັນຂອງຕົນເອງ. ບາງຢ່າງເຫັນເດັກນ້ອຍຍັງຢູ່ແມ່ນບໍ່ສາມາດຊື່ນຈິງໄດ້, ແຕ່ຄວາມຫວັງເລີຍບັງໃຈໃນຫົວໃຈ. ສົມບັດຕັດສິນໃຈວ່າຈະຕ້ອງຄົ້ນຫາຄວາມຈິງ, ຄວາມຈິງທີ່ເຮັດໃຫ້ເຂົາເສຍຄວາມຄິດວ່ານາລີໄດ້ຈິງ. ສົມບັດເຂົ້າຫາພິລານຄຳລາວສຸດທ້າຍ, ເປັນມິດ ແລະ ທົ່ວປະຫວັດຂອງນາລີ. ພິລານຄຳລາວຊອບໃຈສົມບັດຢ່າງເປັນມິດ, ພ້ອມໃຫ້ຂໍ້ມູນທີ່ສົມບັດຕ້ອງການຮູ້ກ່ຽວກັບນາລີ ແລະ ສອງເດັກນ້ອຍ. ສົມບັດ, ເຂົາບໍ່ຄິດວ່າຈະເຫັນທ່ານມາທີ່ນີ້, ພິລານຄຳລາວເວົ້າ, ສະແດງຄວາມປະຫວັດ ແລະ ຄວາມກັງວົນຢ່າງຊັດເຈນ. ຂ້ອຍຕ້ອງຮູ້ຄວາມຈິງ ແລະ ຄວາມສາມາດທີ່ນາລີຢູ່ກັບສອງເດັກນ້ອຍ, ສົມບັດຕອບ, ສະແດງຄວາມຕັດສິນໃຈຢ່າງແນ່ນອນ. ພິລານຄຳລາວກໍມອບຮູບພາບໃຫ້ມີນາລີກຳລັງອີງເດັກນ້ອຍໃນຄັງຜ່ານເດັກນ້ອຍຂອງໂອ. ຮູບພາບນັ້ນມີຄວາມສົມຜົນກັບນ້ອຍຫຼາຍ, ບັງໃຈຄວາມຄິດວ່ານາລີສົມບັດຕ້ອງການເປັນປົກປ້ອງໃນຊີວິດເດັກນ້ອຍ. ສົມບັດຕັດສິນໃຈຕິດຕາມຮູບພາບ ແລະ ກໍຕັດສິນໃຈວ່າຈະເລີ່ມຕິດຕາມການສືບສວນ. ພວກເຂົາຈະເລືອກເລີ່ມຕິດຕາມຂໍ້ມູນທີ່ພິລານ ແລະ ຄຳລາວໃຫ້ຢ່າງລະອຽດ, ພ້ອມກັບຄວາມຮູ້ສຶກທີ່ໜຶ່ງໜາວ ແລະ ການຄິດເຫັນຂອງເຂົາ. ຕອນທ່ານອອກຈາກຄວາມສົມຜົນ, ສົມບັດປັດຈຸບັນຄືນມາຄິດຄ່ອຍໆ ແລະ ຄວາມຫວັງທີ່ສົມບັດເຫັນໃນຄວາມຈິງກໍເພີ່ມຂຶ້ນ. ພວກເຂົາຈະເລີ່ມຕິດຕາມການສືບສວນ, ພົບຂໍ້ມູນທີ່ຊັດເຈນກ່ຽວກັບນາລີ ແລະ ຄວາມປົກປ້ອງຂອງສອງເດັກນ້ອຍ. ໃນຄວາມມື້ທີ່ຜ່ານໄປ, ສົມບັດໄດ້ເຂົ້າພົບກັບພິລານ, ພາຍໃນຄວາມອົບອຸ່ນຂອງຄວາມມິດຕິກັນ ແລະ ເງື່ອນງາມທີ່ພົບເຫັນສົມບັດຕ້ອງຮູ້. ຂໍ້ມູນເຫຼົ່ານັ້ນເປັນກຳນົດສຳຄັນ ແລະ ເປັນເງື່ອນງາມແດ່ຊີວິດຄວາມຄິດຂອງພວກເຂົາ. ສົມບັດ ພົມມະຊາກ ໄດ້ຮູ້ວ່າຄວາມສູນເສຍບໍ່ໄດ້ຈິງເປັນຄວາມຈິງທັງໝົດ. ນາລີ ວົງຊາຍ ຍັງຊີວິດແຕ່ຖືກຈັດການຢ່າງເຂັ້ມງວດ ແລະ ສອງເດັກນ້ອຍຖືກຈັດການໃຫ້ຢູ່ກັບລາລິດາ ແລະ ສິດທິສາທານ. ເຂົາໄດ້ສືບສວນຂໍ້ມູນຈາກຄົນເກົ່າທີ່ເຮັດວຽກໃນພື້ນທີ່ສຳຄັນ, ລວມທັງຍາດດັກຈາກຄົນຂັບລົດ ແລະ ພະຍາດທີ່ເຄີຍເຮັດວຽກໃນຄວາມສະຫງົບ. ຂໍ້ມູນທີ່ສົມບັດໄດ້ຮູ້ ເຮັດໃຫ້ເຂົາເຂົ້າໃຈວ່າພາຍໃນຄອບຄົວມີອຳນາດໜັກແນ່ນອນ. ສົມບັດຕັດສິນໃຈວ່າຈະຕ້ອງຮູ້ຄວາມຈິງກ່ຽວກັບນາລີ. ເຂົາເລືອກຕິດຕາມຂໍ້ມູນຈາກພິລານ ແລະ ພະຍາດເກົ່າ, ພົບວ່ານາລີຖືກຈັດການໃນສະຖານທີ່ໜຶ່ງ, ແຕ່ການຈັດການນັ້ນຖືກກຳກັບຢ່າງເຂັ້ມງວດ. ເຂົາກວດເບິ່ງຮູບພາບເກົ່າຂອງນາລີ ທີ່ຖືກຈັດຢູ່ກັບສອງເດັກນ້ອຍ, ຄ່ອຍເຫັນແສງເວລາຂອງຄວາມຮັກຄວາມອຸ່ນໃນດອກຕາຂອງນາລີ. ດ້ວຍຄວາມສູນເສຍທີ່ຜ່ານມາ, ສົມບັດຮູ້ສຶກໜ່ວຍໃຈວ່ານາລີຈິງຢູ່ທີ່ນັ້ນ, ຖ້າພາຍໃນການຄຸ້ມຄອງຂອງຄອບຄົວ. ຄວາມຕື່ນເຕັ້ນຂອງສົມບັດເລີຍພວມຄວາມຕັດສິນໃຈຂອງເຂົາ. ມື້ນັ້ນເຂົາຕັດສິນໃຈວ່າຈະເລີ່ມຕິດຕາມຮູບພາບ ແລະ ເດີນທາງຄົນທີ່ອາດຈະຊ່ວຍເຂົາເຫັນຄວາມຈິງ. ພວກເຂົາໄດ້ຊອກຫາຄົນທີ່ຮູ້ກ່ຽວກັບຄອບຄົວວົງຊາຍ, ເຊິ່ງຄົນເຫັນແລ້ວພວກເຂົາເຂົ້າໃຈຄວາມຮັບຜິດຊອບ ແລະ ຄວາມໜັກແນ່ນອນຂອງການກຳກັບຂອງຄອບຄົວ. ເວລານັ້ນ, ສົມບັດຮູ້ວ່າຂອງສອງເດັກນ້ອຍ ແລະ ນາລີໄດ້ຮັບການຄຸ້ມຄອງຢ່າງເຂັ້ມງວດ. ມັນເຮັດໃຫ້ສົມບັດຮູ້ວ່າ ຖ້າພວກເຂົາຕ້ອງການພານາລີກັບໄປ, ຕ້ອງມີແຜນການລົງທະບຽນຢ່າງລະມັດລະວັງ. ໃນຄວາມຄິດຂອງສົມບັດ, ຂ້ອຍຮູ້ວ່ານາລີຍັງມີຊີວິດ, ແຕ່ຖືກກຳກັບຢ່າງໜັກແນ່ນອນ. ສົມບັດຕັດສິນໃຈຈະຕ້ອງສ້າງແຜນທີ່ຈະພານາລີກັບຄອບຄົວ ແລະ ສ້າງຄວາມປົກປ້ອງໃນຊີວິດເດັກນ້ອຍ. ເຊົ້າຕໍ່ມາ, ສົມບັດ ພົມມະຊາກ ໄດ້ພົບກັບຄຳລາວກັບພິລານທີ່ເຮັດວຽກຢູ່ເຂົາ. ຄວາມຮູ້ສຶກຕື່ນເຕັ້ນລວມກັບຄວາມຮູ້ສຶກກັງວົນເຮັດໃຫ້ບໍ່ສາມາດນຶງໄດ້ຫຼາຍ. ພວກເຂົາຮູ້ວ່າການຮັກສານາລີ ແລະ ສອງເດັກນ້ອຍຈະບໍ່ງ່າຍ ແລະ ຈະຕ້ອງການແຜນການລົງທະບຽນຢ່າງລະມັດລະວັງ. ສົມບັດ ແລະ ຄຳລາວໄດ້ຊອກຂໍ້ມູນຈາກຄົນຄວາມຮູ້ເກົ່າ ແລະ ຜູ້ທີ່ເຄີຍເຮັດວຽກໃນພື້ນທີ່ສຳຄັນ. ພວກເຂົາໄດ້ຮູ້ວ່າການຄຸ້ມຄອງສອງເດັກນ້ອຍຖືກສົ່ງຕໍ່ໄປໃນສະຖານທີ່ປອດໄພສຳລັບຄອບຄົວວົງຊາຍ ແລະ ນາລີ, ແຕ່ຖືກກັບຄອບຄົວຢ່າງເຂັ້ມງວດ. ສົມບັດຕັດສິນໃຈວ່າຈະຕ້ອງສ້າງແຜນການທີ່ລະມັດລະວັງ. ພວກເຂົາແຜນວ່າຈະເຂົ້າໄປໃນສະຖານທີ່ສອງເດັກນ້ອຍໂດຍໃຊ້ຄວາມລະມັດລະວັງ ແລະ ມີຄົນຄຸ້ມຄອງຕໍ່ໄປເພື່ອປ້ອງກັນຄວາມປອດໄພ. ຄຳລາວເສຍຄວາມຄິດວ່າມີຄວາມສາມາດໃນການຊ່ວຍເຮົາເຫັນຂໍ້ມູນສຳຄັນ. ພວກເຂົາກຳນົດວ່າຈະເລີ່ມຕິດຕາມຄົນທີ່ເຄີຍເຮັດວຽກໃນຄອບຄົວ ເພື່ອຮູ້ວ່ານາລີຖືກຈັດການເປັນໄປຢ່າງໃດ. ໃນຄວາມຄິດຂອງສົມບັດ, ພວກເຂົາຕ້ອງການປົກປ້ອງຄອບຄົວ ແລະ ຄວາມປອດໄພຂອງເດັກນ້ອຍ. ເຂົາປະກາດໃຈວ່າຈະຕ້ອງຮູ້ວ່າ ຖ້າພວກເຂົາບໍ່ສ້າງແຜນການດີ, ຄອບຄົວທີ່ພວກເຂົາຮັກສາຈະຖືກປົກຄອງໂດຍອຳນາດໜັກ. ເວລາຜ່ານໄປ, ສົມບັດ ແລະ ຄຳລາວໄດ້ຈັດການຊອກຫາວິທີທີ່ຈະປ້ອງກັນຄວາມປອດໄພຂອງນາລີ ແລະ ສອງເດັກນ້ອຍ. ພວກເຂົາກຳນົດວ່າຈະເລີ່ມການຮັກສາໃນຄືນທີ່ມີຄວາມປອດໄພ ແລະ ແຜນການຈະເປັນຂັ້ນຕອນທີ່ລະມັດລະວັງ. ໃນຄືນນັ້ນ, ສົມບັດໄດ້ຄິດເຫັນຄວາມຫວັງ ແລະ ຄວາມກັງວົນຢ່າງລະມັດລະວັງ. ສົມບັດຮູ້ວ່າການກຳກັບຄອບຄົວຈະບໍ່ງ່າຍ, ແຕ່ຄວາມຮັກ ແລະ ຄວາມຫວັງແມ່ນສິ່ງທີ່ຈະນຳພວກເຂົາໄປສູ່ຄວາມສຳເລັດ. ພາກນີ້ປິດສະຫຼາດເພື່ອເປີດທາງໃຫ້ພາກຕໍ່ໄປ ການກະທຳທີ່ຈະນຳໃຫ້ສົມບັດພານາລີ ແລະ ສອງເດັກນ້ອຍອອກຈາກອຳນາດທີ່ໜັກແນ່ນອນຂອງຄອບຄົວວົງຊາຍ. ໃນຄືນທີ່ມີດຳ, ສົມບັດ ພົມມະຊາກ ແລະ ຄຳລາວພ້ອມກັນໄດ້ມາຮອດເຂົ້າໃນພື້ນທີ່ຄອບຄົວວົງຊາຍ ເພື່ອສອບສວນຮູບແບບຄວາມຈິງ. ຄວາມມືດ ແລະ ຄວາມສຸດກະທໍ້ທີ່ບຸກລອງສົມບັດຮູ້ສຶກຄວາມຕື່ນເຕັ້ນ. ພວກເຂົາຫຼັງຈາກການວາງແຜນຢ່າງລະມັດລະວັງ, ຕິດຕາມສູນຂອງຄອບຄົວຢ່າງເຄື່ອນໄຫວ. ຄຳລາວ, ນາລີ ແລະ ສອງເດັກນ້ອຍຖືກຈັດການຢ່າງເຂັ້ມງວດ, ແຕ່ສົມບັດຮູ້ວ່າພວກເຂົາຈະຕ້ອງຮູ້ສຶກຄວາມສາມາດໃນການປົກປ້ອງ. ເມື່ອພວກເຂົາໄດ້ຮອດສູນ, ຈົນເຫັນຄວາມປິດປັກ ແລະ ການປົກຄອງຢ່າງເຂັ້ມງວດ. ອາກາດປິດດຳ, ມີແສງ ແລະ ເສັ້ນແສງເດີນໄປມາຈາກເຄື່ອງສົ່ງສັນຕ່າງໆ. ສົມບັດຕັດສິນໃຈຕື່ນເຕັ້ນ, ເຂົາຂຶ້ນຢູ່ໜ້າຄົນປົກຄອງ ເພື່ອຮູ້ວ່ານາລີຢູ່ໃນພາຍໃນ. ໜ້າຄົນປົກຄອງມີການສະແດງຄວາມເຕັ້ນຕື່ນ ແລະ ການຄຸ້ມຄອງແຂງກວ່າ. ສົມບັດຮູ້ວ່າການເຂົ້າໄປຈະຕ້ອງເຜີຍເຫັນການຕໍ່ສູ້. ພວກເຂົາຄິດແຜນວ່າຈະເຂົ້າໄປຈາກດ້ານໜ້າ ແລະ ກຳນົດການຮັບມືແບບລະມັດລະວັງ. ເມື່ອເຂົາເຫັນນາລີ, ຄວາມຮູ້ສຶກອຸ່ນໃນຫົວໃຈທີ່ຮູ້ວ່າຄອບຄົວຍັງຢູ່ເຮັດໃຫ້ສົມບັດຕື່ນເຕັ້ນກວ່າໃນປັດຈຸບັນ. ນາລີກໍສົມມະຫານຢູ່ແມ່ນຢູ່ໃນສະຖານທີ່ຈັດການແຂງກວ່າ, ແຕ່ຄວາມວາງແຜນຂອງສົມບັດເຮັດໃຫ້ເຂົາມີຄວາມຫວັງ. ເດັກນ້ອຍສອງຄົນຢູ່ທີ່ມຸມ, ກັບຄວາມກັງວົນ ແລະ ການຄິດຄ່ອຍໆວ່າຄວາມປອດໄພຈະເປັນຢ່າງໃດ. ສົມບັດພານາລີ ແລະ ສອງເດັກນ້ອຍອອກຈາກສະຖານທີ່ຄັ້ງທຳອິດໄດ້ສະບາຍຕາມແຜນທີ່. ຄວາມສົມຜົນ ແລະ ຄວາມຫວັງທີ່ຮູ້ສຶກກໍເຮັດໃຫ້ການພານາລີ ແລະ ສອງເດັກນ້ອຍກ່ອນຄວາມກັງວົນໄປໄດ້. ສົມບັດຮູ້ວ່າຄວາມອຸ່ນ ແລະ ຄວາມຮັກແມ່ນສິ່ງທີ່ຈະນຳໃຫ້ພວກເຂົາຜ່ານພວກຄວາມຍາກລຳບາກ. ໃນຄືນທີ່ມີດຳໜາວຫຼາຍ, ສົມບັດ ພົມມະຊາກ ແລະ ຄຳລາວພ້ອມກັນໄດ້ສົນທະນາແຜນທີ່ຈະພານາລີ ແລະ ສອງເດັກນ້ອຍອອກຈາກຄອບຄົວວົງຊາຍ. ຄວາມມືດເຮັດໃຫ້ການຄິດ ແລະ ການຕັດສິນໄດ້ລະມັດລະວັງຫຼາຍຂຶ້ນ. ສົມບັດປະຕະພາບເປັນເຮືອນໜ້າຄົນປົກຄອງ, ກຳລັງມອບສົ່ງ ແລະ ສົ່ງຄວາມຄຸ້ມຄອງ. ຄຳລາວຮູ້ວ່າຈະຕ້ອງປ້ອງກັນພານາລີ ແລະ ສອງເດັກນ້ອຍເພື່ອບໍ່ໃຫ້ຜູ້ອື່ນຫາພົບ. ພວກເຂົາໄດ້ເຂົ້າໄປພາຍໃນຫ້ອງໜ້າ, ເຫັນນາລີກັບສອງເດັກນ້ອຍຖືກສົ່ງຢູ່ໃນມຸມໜ້າຕໍ່ຄວາມຄິດຄອບຄົວ. ສົມບັດຕັດສິນວ່າຈະເລີ່ມການຮັກສາແບບລະມັດລະວັງ, ຄວາມເຂົ້າໄປ ແລະ ການຂັບຄວາມຮູ້ສຶກກໍເປັນສ່ວນສຳຄັນ. ເມື່ອພວກເຂົາກະທຳຕາມແຜນ, ຄົນປົກຄອງຮູ້ວ່າມີການຮ່ວມມືຂອງສົມບັດ. ພວກເຂົາຕ້ອງຕິດຕາມ ແລະ ປ້ອງກັນຄວາມສົມຜົນໃນສະຖານທີ່. ສົມບັດຂຶ້ນຢູ່ພາຍໃນຫ້ອງ, ກຳລັງຄິດຄວາມຮັກ ແລະ ຄວາມສາມາດຂອງຕົນເອງ. ຄຳລາວປ້ອງກັນນາລີ ແລະ ສອງເດັກນ້ອຍຢ່າງລະມັດລະວັງ. ການຄິດແຜນຂອງສົມບັດເຮັດໃຫ້ການດຳເນີນການດ້ວຍຄວາມຮູ້ສຶກເພີ່ມຂຶ້ນ. ພວກເຂົາເຮັດໃຫ້ຄົນປົກຄອງຕ້ອງຕື່ນເຕັ້ນ ແລະ ປ້ອງກັນຫຼາຍຂຶ້ນ. ພວກເຂົາຜ່ານການຕໍ່ສູ້ທີ່ມີຄວາມຕື່ນເຕັ້ນ ແລະ ຄວາມຮູ້ສຶກໜ່ວຍໜາວ. ສົມບັດເຫັນນາລີຄວາມອຸ່ນ ແລະ ຄວາມຮັກ ເຮັດໃຫ້ພວກເຂົາມີຄວາມຫວັງໃນການປົກປ້ອງ ແລະ ຄວາມສົມຜົນ. ເມື່ອການຕໍ່ສູ້ສິ້ນສຸດ, ສົມບັດ ພົມມະຊາກ ແລະ ນາລີຮູ້ສຶກຄວາມອຸ່ນໃນຫົວໃຈ ເຫັນສອງເດັກນ້ອຍຢູ່ກັບຄົນທີ່ຮັກສາ. ພວກເຂົາຮູ້ວ່າຄວາມສົມຜົນ ແລະ ຄວາມຮັກແມ່ນສິ່ງທີ່ຈະນຳໃຫ້ພວກເຂົາຜ່ານພາກຮ້າຍໄປໄດ້. ຄວາມກັງວົນ ແລະ ຄວາມຕື່ນເຕັ້ນຜ່ານພາກນີ້ໄປ, ສົມບັດໄດ້ຮູ້ສຶກຄວາມສຸກ ແລະ ຄວາມຫວັງທີ່ມີຕໍ່ຄອບຄົວຂອງພວກເຂົາ. ນາລີ, ສອງເດັກນ້ອຍ ແລະ ສົມບັດກໍເຫັນວ່າຄວາມຮັກ ແລະ ຄວາມສົມຜົນຊ່ວຍເຮັດໃຫ້ພວກເຂົາຜ່ານຄວາມຍາກລຳບາກໄປໄດ້. ໃນຄືນໜຶ່ງຫຼັງຈາກການປົກປ້ອງ, ສົມບັດ ພົມມະຊາກໄດ້ພານາລີ ແລະ ສອງເດັກນ້ອຍອອກຈາກພາຍໃນສະຖານທີ່ຄັ້ງທຳອິດໄດ້ສະບາຍຕາມແຜນ. ຄວາມສົມຜົນລວມກັບຄວາມຄິດຮ້າຍຂອງຄອບຄົວທີ່ສົມບັດຮູ້ຈະນຳເຂົາໄປສູ່ຄວາມຍາກລຳບາກ. ສົມບັດຕັດສິນໃຈວ່າຈະຕ້ອງຄົ້ນພົບຄວາມຈິງກ່ຽວກັບການກຳກັບຄອບຄົວວົງຊາຍ. ພວກເຂົາໄດ້ຮູ້ວ່າຄອບຄົວມີເງິນທີ່ກ້າວໄປເພື່ອຄຸ້ມຄອງອຳນາດທີ່ໜັກກວ່າ ແລະ ບາງຄົນໃນຄອບຄົວຮູ້ວ່າສິ່ງທີ່ເຮັດຢູ່ຫຼັງໜ້າສາມາດນຳພາຄວາມສຸກ ແລະ ຄວາມຮັກໃຫ້ກັບຄົນອື່ນໄດ້. ເມື່ອພວກເຂົາຄົ້ນພົບເອກະສານເກົ່າທີ່ກັບຄອບຄົວທີ່ສະແດງຂໍ້ມູນກ່ຽວກັບການຈັດການນາລີ ແລະ ສອງເດັກນ້ອຍ, ສົມບັດເຫັນວ່າພວກເຂົາໄດ້ຖືກກຳກັບໄວ້ໃນສະຖານທີ່ທີ່ມີຄວາມປອດໄພ, ແຕ່ຍັງມີຄວາມຄິດຮ້າຍຂອງຄົນທີ່ຕ້ອງການເຫັນຄວາມຈິງ. ສົມບັດ ແລະ ຄຳລາວຕັດສິນໃຈທີ່ຈະຮັບມືແບບສະຫວັນ, ມີແຜນການອອກຈາກສະຖານທີ່ ແລະ ພານາລີໄປສູ່ສະຖານທີ່ປອດໄພ. ພວກເຂົາຈະຕ້ອງຜ່ານການຕໍ່ສູ້ຂອງຄົນປົກຄອງ, ການຫາທາງເພື່ອໄປຮ່ວມມືກັນ ແລະ ການເຂົ້າມອບໃນຄວາມສະຫງົບ. ເມື່ອພວກເຂົາພານາລີ ແລະ ສອງເດັກນ້ອຍອອກຈາກຄອບຄົວຢູ່ຄວາມມືດ, ພວກເຂົາເຫັນວ່າຄົນປົກຄອງຮູ້ວ່າຄວາມຄິດຂອງສົມບັດ ແລະ ພະລັງທີ່ເຂົາມີ. ພວກເຂົາກະທຳຕາມແຜນຢ່າງລະມັດລະວັງ ເພື່ອປ້ອງກັນນາລີ ແລະ ສອງເດັກນ້ອຍໄດ້ຢ່າງປອດໄພ. ຄວາມຮັກ ແລະ ຄວາມສົມຜົນຊ່ວຍເຮັດໃຫ້ພວກເຂົາຜ່ານຄວາມຍາກລຳບາກ ແລະ ເຫັນວ່າຄວາມຈິງຍັງມີຢູ່. ສົມບັດເຫັນວ່າຄວາມຄິດ ແລະ ຄວາມສົມຜົນຂອງຄົນທີ່ຮັກສາຄວາມສຸກຄວາມປອດໄພສ້າງຄວາມໝັ້ນໃຈໃນຄືນນັ້ນ. ເມື່ອສົມບັດ ພົມມະຊາກ ແລະ ນາລີ ພ້ອມສອງເດັກນ້ອຍອອກຈາກສະຖານທີ່ຄັ້ງທຳອິດ, ພວກເຂົາພາຍໃນການຮັກສາຄວາມປອດໄພ ແລະ ຄວາມລະມັດລະວັງ. ຄວາມມືດ ແລະ ການຕື່ນເຕັ້ນສ້າງຄວາມຄິດ ແລະ ຄວາມຮູ້ສຶກທີ່ກັງວົນຢ່າງສຸດ. ພວກເຂົາເຮັດຕາມແຜນທີ່ໄດ້ຈັດການ, ແຕ່ຄົນປົກຄອງວົງຊາຍຮູ້ວ່າພວກເຂົາອອກຈາກສະຖານທີ່. ພວກເຂົາສົ່ງກຳກັບເພື່ອຕໍ່ສູ້ ແລະ ການຮັກສາຄວາມປອດໄພຂອງນາລີ ແລະ ສອງເດັກນ້ອຍເປັນພາສີສູງສຸດ. ການຮູ້ສຶກທີ່ຄືນຄົງເປັນປະສົບການການຮູ້ສຶກໜ່ວຍໜາວ ແລະ ການຄຸ້ມຄອງຄວາມປອດໄພ. ສົມບັດ ແລະ ຄຳລາວຕ້ອງເຮັດຄວາມເລີ່ມຕົ້ນການກະທໍ້ດ້ວຍຄວາມລະມັດລະວັງ ເພື່ອຫຼີກຈາກຄົນປົກຄອງ ແລະ ສ້າງທາງໃຫ້ພານາລີມີຄວາມປອດໄພ. ເມື່ອພວກເຂົາເລີ່ມຕື່ນເຕັ້ນຈາກການຮູ້ສຶກວ່າຄົນປົກຄອງກຳລັງຕິດຕາມ, ພວກເຂົາຕ້ອງການແຜນການຫຼີກ ເພື່ອຫາທາງເພື່ອຫຼີກ ແລະ ອອກຈາກພາຍໃນພາລະກິດ. ໃນການຮູ້ສຶກທີ່ຄືນຄົງ, ສົມບັດໄດ້ພົບວ່າຄົນປົກຄອງຈະສົ່ງຄວາມຮ້າຍມາຫາພວກເຂົາດ້ວຍວິທີສ່ວນຕົວ. ພວກເຂົາຕ້ອງພາຍໃນຄວາມຄິດ ແລະ ຄວາມຮັກ ເພື່ອຄຸ້ມຄອງນາລີ ແລະ ສອງເດັກນ້ອຍໄດ້ຢ່າງປອດໄພ. ຄວາມສົມຜົນ ແລະ ຄວາມຫວັງຊ່ວຍເຮັດໃຫ້ພວກເຂົາຜ່ານພາກຮ້າຍໄປໄດ້ ແລະ ເຫັນວ່າຄວາມຈິງຍັງມີຢູ່. ສົມບັດ ແລະ ນາລີເຂົ້າໃຈຄວາມສົມຜົນທີ່ຮັບຜິດຊອບຈາກຄົນປົກຄອງ ແລະ ຮູ້ວ່າການຕໍ່ສູ້ນີ້ຈະນຳພາຄວາມສົມຜົນໄປສູ່ຄວາມສຳເລັດ. ການຕໍ່ສູ້ ແລະ ການຫຼີກເພື່ອຊີວິດສົ່ງຜົນໃຫ້ພວກເຂົາຜ່ານພາສູງສຸດ ແລະ ສ້າງຄວາມຮູ້ສຶກສຸກທີ່ໄດ້ພານາລີກັບຄອບຄົວ. ຫຼັງຈາກການຕໍ່ສູ້ໃນຄືນມືດ, ສົມບັດ ພົມມະຊາກ ແລະ ນາລີ ສອງເດັກນ້ອຍໄດ້ພາຍໃນສະຖານທີ່ຄອບຄົວວົງຊາຍແບບທີ່ປອດໄພສີ່ເສັ້ນ. ສົມບັດຮູ້ວ່າ ການພານາລີ ແລະ ສອງເດັກນ້ອຍຈະຕ້ອງເຜີຍເຫັນຄວາມຈິງຂອງຄອບຄົວວົງຊາຍທີ່ທຳໃຫ້ຄວາມກັງວົນກ່ຽວກັບຄວາມຮັກ ແລະ ຄວາມປອດໄພ. ສົມບັດ ແລະ ຄຳລາວຕ້ອງການສືບຕໍ່ເພື່ອຄົ້ນພົບຄວາມຈິງທີ່ຖືກກັບຄອບຄົວວົງຊາຍຮັບຜິດຊອບ. ພວກເຂົາໄດ້ຄົ້ນພົບເອກະສານເກົ່າ ແລະ ຂໍ້ມູນທີ່ລະອຽດກ່ຽວກັບຄອບຄົວ, ຊຶ່ງປະກາດຄວາມຈິງວ່າການຍັງມີອຳນາດໜັກກວ່າເກົ່າ. ເມື່ອພວກເຂົາຮູ້ຄວາມຈິງ, ພວກເຂົາຕັດສິນໃຈຈະຕ້ອງຕໍ່ສູ້ຢ່າງຕົວຈິງ ແລະ ເລີ່ມການກະທໍ້ທີ່ຈະນຳໃຫ້ນາລີ ແລະ ສອງເດັກນ້ອຍອອກຈາກອຳນາດ. ພວກເຂົາເຮັດດ້ວຍຄວາມສົມຜົນ ແລະ ການລະມັດລະວັງເພື່ອປ້ອງກັນຄວາມອັນຕະລາຍ. ຄົນປົກຄອງຮູ້ວ່າພວກເຂົາມາເພື່ອຄົ້ນພົບຄວາມຈິງ, ພວກເຂົາໄດ້ພະຍາຍາມສະແດງການຕໍ່ສູ້. ສົມບັດຕ້ອງເຜີຍເຫັນຄວາມສາມາດຂອງຄົນປົກຄອງ ແລະ ໃຊ້ການຄິດແຜນເພື່ອຫຼີກ ແລະ ການຄຸ້ມຄອງເດັກນ້ອຍ. ໃນຂະນະນັ້ນ, ພວກເຂົາໄດ້ພົບສາຍທາງທີ່ຈະພານາລີ ແລະ ສອງເດັກນ້ອຍອອກຈາກພາຍໃນໄດ້. ຄວາມຕື່ນເຕັ້ນ ແລະ ຄວາມຮູ້ສຶກຄວາມສົມຜົນ ເຮັດໃຫ້ພວກເຂົາຮູ້ສຶກຄວາມສຸກທີ່ມີຄວາມຮັກ. ເມື່ອອອກຈາກພາຍໃນ, ພວກເຂົາຕ້ອງຮູ້ວ່າຄົນປົກຄອງຍັງຕິດຕາມ. ສົມບັດໃຊ້ຄວາມສົມຜົນ ແລະ ຄວາມຮູ້ສຶກເພື່ອຫຼີກ ແລະ ເລີ່ມການເຄື່ອນໄຫວໄປສູ່ສະຖານທີ່ປອດໄພ. ຕອນເຊົ້າ, ພວກເຂົາໄດ້ຫາທາງຫຼີກອອກໄປ ແລະ ພານາລີ ແລະ ສອງເດັກນ້ອຍໄປສູ່ສະຖານທີ່ປອດໄພ. ພວກເຂົາຮູ້ວ່າຄວາມຮັກ ແລະ ຄວາມສົມຜົນເຮັດໃຫ້ຄວາມສຸກ ແລະ ຄວາມຫວັງກັບຄອບຄົວກັບຄົນທີ່ຮັກ. ພາກນີ້ປິດສະຫຼາດເປັນການເລື່ອງຄວາມສົມຜົນທີ່ພານາລີ ແລະ ສອງເດັກນ້ອຍຮູ້ສຶກຄວາມປອດໄພ ແລະ ຄວາມສຸກ. ສົມບັດເຫັນວ່າການຮັກສາ ແລະ ຄວາມສົມຜົນແມ່ນສິ່ງສຳຄັນທີ່ຈະນຳໃຫ້ພວກເຂົາຜ່ານຄວາມຍາກລຳບາກໄປໄດ້. ເມື່ອພວກເຂົາຜ່ານຄວາມຍາກລຳບາກ ແລະ ການຕໍ່ສູ້ທີ່ຮ້າຍກາງ, ສົມບັດ ພົມມະຊາກ ແລະ ນາລີ ພ້ອມສອງເດັກນ້ອຍ ສາມາດອອກຈາກສະຖານທີ່ຄອບຄົວວົງຊາຍ ແລະ ມາຮອດສະຖານທີ່ປອດໄພ. ຄວາມຫວັງ ແລະ ຄວາມຮູ້ສຶກສຸກຜ່ານມາເຮັດໃຫ້ພວກເຂົາຮູ້ສຶກວ່າຄວາມສົມຜົນ ແລະ ຄວາມຮັກຄືສິ່ງສຳຄັນທີ່ຈະນຳໃຫ້ຊີວິດດຳເນີນໄປຂ້າງໜ້າ. ພວກເຂົາພານາລີ ແລະ ສອງເດັກນ້ອຍກ້າວໄປໃນເມືອງໃໝ່ ທີ່ມີບ້ານເຕັມໄປດ້ວຍຄວາມສຸກ ແລະ ຄວາມສົມຜົນ. ສົມບັດຕັດສິນໃຈວ່າຈະສ້າງຊີວິດໃໝ່ ແລະ ຮັບປະກັນຄວາມປອດໄພ ແລະ ຄວາມສຸກໃຫ້ກັບນາລີ ແລະ ສອງເດັກນ້ອຍ. ພວກເຂົາໄດ້ຮູ້ວ່າຄວາມຮັກ ແລະ ຄວາມສົມຜົນຊ່ວຍເຮັດໃຫ້ການກໍ່ສ້າງຄວາມຄິດໃໝ່ ແລະ ເປັນການຮູ້ຄວາມຈິງຂອງຄອບຄົວ. ສົມບັດເຂົ້າໃຈວ່າ ບາງຄວາມສາມາດສູງສຸດບໍ່ແມ່ນການມີເງິນ ຫຼື ອຳນາດ, ແຕ່ແມ່ນຄວາມຮັກ ແລະ ຄວາມຮູ້ສຶກສົມຜົນທີ່ແທ້ຈິງ. ໃນຊີວິດໃໝ່ນີ້, ພວກເຂົາສາມາດສ້າງຄວາມປອດໄພ ແລະ ຄວາມສຸກ, ມີຊີວິດທີ່ຮ່ວມກັນ, ຮັບຮອງຄວາມຮັກ ແລະ ຄວາມສົມຜົນ. ສົມບັດໄດ້ຮູ້ວ່າຄວາມສຸກບໍ່ໄດ້ມາຈາກຄວາມຮັກຂອງຄົນອື່ນທາງພາຍໃນ, ແຕ່ມາຈາກຄວາມຮັກ ແລະ ຄວາມສົມຜົນໃນຄອບຄົວຂອງຕົນເອງ. ສົມບັດ ແລະ ນາລີຮ່ວມກັນສ້າງຊີວິດທີ່ປອດໄພ ແລະ ມີຄວາມສຸກ, ກຳລັງສ້າງຄວາມຄິດ ແລະ ຄວາມຮູ້ສຶກດີໃນເມືອງໃໝ່. ສົມບັດເຂົ້າໃຈວ່າ ຄວາມຮັກ ແລະ ຄວາມສົມຜົນແມ່ນສິ່ງທີ່ຈະນຳໃຫ້ຄວາມຮັກສາສະຫຼາດຢູ່ໄປຕໍ່ໄປໃນຊີວິດ. ຄວາມສຸກ ແລະ ຄວາມສົມຜົນສ້າງຄວາມຫວັງໃໝ່ໃນຊີວິດຂອງພວກເຂົາ, ເຮັດໃຫ້ພວກເຂົາເຂົ້າໃຈຄວາມສຳຄັນຂອງຄອບຄົວ ແລະ ຄວາມຮັກແທ້. ສົມບັດຮູ້ວ່າຊີວິດທີ່ປອດໄພ ແລະ ສຸກສົມຜົນເປັນໜ້າທີ່ຂອງຄອບຄົວ ແລະ ຄວາມຮັກໃນຄົນພໍ່ແມ່. ເມື່ອສົມບັດ ແລະ ນາລີໄດ້ສ້າງຊີວິດໃໝ່, ຄົນທີ່ພົບຄວາມຈິງຂອງຄອບຄົວວົງຊາຍໄດ້ຮູ້ວ່າ ພວກເຂົາຮູ້ສຶກຄວາມປອດໄພ ແລະ ຄວາມສຸກ. ຄວາມຄິດ ແລະ ຄວາມຮັກຊ່ວຍເຮັດໃຫ້ຊີວິດເປັນໄປຢ່າງຮັບຜິດຊອບ ແລະ ສົມຜົນ. ແລະ ດ້ວຍຄວາມຮັກ ແລະ ຄວາມສົມຜົນ, ພວກເຂົາສາມາດສ້າງຊີວິດຂອງຕົນເອງ ແລະ ຄອບຄົວທີ່ເປັນສິ່ງທີ່ມີຄວາມຫວັງ ແລະ ຄວາມຮັກ. ພາກນີ້ ສົມບັດ ພົມມະຊາກ ແລະ ນາລີຮູ້ສຶກຄວາມສຸກສົມຜົນ ແລະ ຄວາມປອດໄພໃນຊີວິດໃໝ່, ຊຶ່ງທຳໃຫ້ພວກເຂົາຮູ້ວ່າຄວາມຮັກ ແລະ ຄວາມສົມຜົນແມ່ນໜ້າທີ່ທີ່ຈະນຳຊີວິດໄປສູ່ຄວາມສຸກແທ້.